ຊ່ວງນີ້ເລື່ອນໄປທາງໃດກໍເຫັນແຕ່ໜ່ວຍກູ້ໄພລາວເນາະ. ໂອ້ ດຽວນີ້ກຳລັງເປັນກະແສແຮງຂະໜາດເລີຍ ແບບກະແສແບບສຸດຍອດເລີຍລະ. ໄປທາງໃດກໍເຫັນແຕ່ໜ້າເພິ່ນຜູ້ດຽວຫັ້ນນະ ທີ່ວ່ານັ່ງຈັ່ງຊີ້ນະ ແບບວ່າໂອ້ໂກ້ຂະໜາດເລີຍນະ. ຕອນທີແລກຂ້ອຍກໍເຫັນຢູ່ໃດ໋ ຂ້ອຍເຂົ້າໄປສ່ອງເບິ່ງຢູ່ ໄປສ່ອງເບິ່ງວ່າ ເຂົາຄືແປແບບນີ້ ແຕ່ຂ້ອຍຄິດວ່າ ເຂົາປະສານງານກັນ ແລ້ວເຂົາກໍມາວາງໃນຈັ່ງຊີ້ນະ ແທ້ບໍ່ແມ່ນ. ບັດໄປເບິ່ງອີນັ້ນ ເຟສໜ່ວຍກູ້ໄພໄທ ເພິ່ນໂພສລົງແບບນີ້ ນີ້ໆ ໂອ້ຍ ງານເຂົ້າເລີຍທີນີ້ ຕ່າງຄົນຕ່າງລາມາ ຕອນນີ້ກຳລັງເປັນກະແສໜັກຂະໜາດເລີຍ. ເຂົາຊິວ່າອີ່ຫຍັງ ຄວາຍເຫັນໜ້າໝາກິນເຂົ້າ ໄດ້ຍິນວ່າຊິອອກມາສະແດງ ບໍ່ຮູ້ ກໍບໍ່ທັນໄດ້ຕິດຕາມວ່າອອກມາໄດ້ຫຍັງ. ເຫັນຂ່າວສົດວ່າຊິອອກມາສະແດງວ່າຊີ້ແຈງເລື່ອງນີ້ ເລື່ອງເງິນວ່າເປັນມາຈັ່ງໃດມາຈັ່ງໃດຫັ້ນນະ ແຕ່ບໍ່ຮູ້ວ່າອອກມາໄດ້ຫຍັງ ແລ້ວກະບໍ່ຮູ້ວ່າຊິເຮັດງານໄປຕໍ່ຫຼືບໍ່ ຢູ່ປາກຖ້ຳຫັ້ນ ຫຼືວ່ານຳຫາກັນຕໍ່ຫຼືບໍ່. ຢ່າວ່າຕິວ່າເຂົາກັບມານະ ເພິ່ນກໍຊິກັບຄືກັນ ຢ່າເຮັດຈັ່ງຊັ້ນໃດ໋.